ມື້ນີ້ຊິມາເວົ້າເລື່ອງຄຳເນາະ ໃນເວີຊັນຊາວສວນ ຫຼືວ່າຊາວສວນມັນຕົ້ນຂອງເຮົາເນາະ ຫຼືວ່າຊາວກະເສດຕະກອນຂອງເຮົາເນາະ. ສຳລັບຄຳນີ້ ເຮົາຕ້ອງຍ້ອນໄປເມື່ອປີ 1971 ເນາະ ຫຼືວ່າທີ່ວ່າເຮົາຮູ້ດີກັນວ່າ ນິກຊັນຊັອກເນາະ. ຄົນທີ່ສຶກສາເບິ່ງປະຫວັດສາດໃນໄລຍະທີ່ວ່າ 1970 ຫາ 1975 ຈະຮູ້ວ່າໂລກຕອນນີ້ເນາະ ປີ 2025 ເນີ້ຍ ຫາປີ 2020 30 ແລ້ວນະ ແມ່ນເຂົ້າສູ່ພາວະອັນດຽວກັນໝົດເລີຍ ເປະໆເລີຍ ອັນທີ່ເຮົາກຳລັງເປັນຢູ່ທຸກມື້ນີ້ ກັບປະຫວັດສາດເມື່ອປີ 1970 ຫາ 75 ນີ້ແມ່ນອັນດຽວ ລະຫວ່າງ 2025 ຫາ 2030 ນະເນາະ. ແຕ່ວ່າປີ 1975 ແມ່ນເຂົາເອີ້ນວ່າ ນິກຊັນຊັອກ ແຕ່ວ່າປີ 2025 ຫາ 2030 ລະແມ່ນເອີ້ນວ່າ ສີຈິ້ນຜິງຊັອກ. ເປັນຫຍັງຈັ່ງວ່າເອີ້ນວ່າ ສີຈິ້ນຜິງຊັອກ? ເຈົ້າຖ້າເບິ່ງເລີຍກໍໄດ້ວ່າ ບໍ່ມື້ໜຶ່ງກໍມື້ໜຶ່ງເດີ ລະຫວ່າງປີ 2025 ຫາ 2010 ປະທານາທິບໍດີ ສີຈິ້ນຜິງ ຈະອອກມາປະກາດວ່າ ທຸກປະເທດທົ່ວໂລກທີ່ຈະເຮັດການຄ້າກັບຈີນ ຕ້ອງມີທອງຄຳມາຄ້ຳປະກັນເງິນ. ຖ້າບໍ່ດັ່ງນັ້ນ ຈີນຈະບໍ່ຍອມຮັບສະກຸນເງິນນັ້ນເນາະ. ກໍຄືເອົາງ່າຍໆ ຄືວ່າ ນິກຊັນຊັອກ ແມ່ນ ນິກຊັນປະກາດເອົາດອນລາອອກມາຈາກຄຳ, ແຕ່ວ່າ ສີຈິ້ນຜິງຊັອກ ນີ້ກໍຄື ສີຈິ້ນຜິງປະກາດເອົາທອງຄຳເຂົ້າດອນລາ ບັດນີ້ເນາະ. ແລ້ວຜົນກະທົບມັນເປັນແນວໃດລະ? ຜົນກະທົບເປັນຫຍັງ ສີຈິ້ນຜິງປະກາດທີ່ວ່າເອົາອັນດອນລາເຂົ້າທອງຄຳ ມັນຈຶ່ງມີຜົນກະທົບມາໃສ່ຄົນລາວເຮົາ ຫຼືວ່າປະຊາຊົນຄົນທົ່ວໄປ? ນັ້ນກໍຄືຄ່າເງິນເນາະ. ອັນເຈ້ຍທີ່ເຈົ້າໄວ້ຢູ່ໃນຫ້ອງນ້ຳ ກັບເຈ້ຍທີ່ເຈົ້າເອົາໄວ້ຢູ່ໃນຕູ້ເຊບ ຫຼືວ່າຝາກໄວ້ຢູ່ທະນາຄານນັ້ນນະ ມັນມີຄ່າທໍ່ກັນເນາະ. ນີ້ລະຄືຜົນກະທົບຕໍ່ເຮົາ. ທຸກປະເທດທົ່ວໂລກນີ້ເອົາຄ່າເງິນຂອງຕົວເອງໄປຜູກໄວ້ຢູ່ໃນເງິນດອນລາ ແລະ ເມື່ອປະທານາທິບໍດີ ສີຈິ້ນຜິງ ປະກາດເອົາດອນລາເຂົ້າໄປໃນທອງຄຳ ແລ້ວມັນເປັນແນວໃດບັດນີ້? ດອນລາລົ້ມ. ແນ່ ໃນເມື່ອດອນລາລົ້ມ ເງິນເຮົາກໍຜູກຢູ່ນຳດອນລາ ເຮັດຈັ່ງໃດຊັ້ນ ເງິນກີບເຮົາກໍໄດ້ນະ. ກໍນັ້ນແຫຼະ ເຮົາກໍຕ້ອງລົ້ມໄປນຳດອນລາ. ສຸດທ້າຍເງິນເຮົາກໍບໍ່ມີຄ່າຫຍັງເນາະ. ເຜີໆປີ 2030 ນະ ເຜີຖ້ວຍໜຶ່ງອາດຖ້ວຍລະລ້ານຊ້ຳເດ້. ນັ້ນບັນຫາ ນັ້ນບັນຫາຂອງມັນວ່າຊັ້ນຊະຫັ້ນນະ. ແລະ ບັດນີ້ນະ ເຮົາໃນຖານະທີ່ວ່າເປັນກະເສດຕະກອນ ຫຼືວ່າເປັນຊາວສວນຊາວນັ້ນ ຖ້າເຮົາທີ່ຈະໄປແຂ່ງໃນຕະຫຼາດຄຳ ຫຼືວ່າຈະໄປຫຼິ້ນຄຳນີ້ ເຮົາຫຼິ້ນບໍ່ໄດ້. ເພາະວ່າຫຍັງ? ເພາະວ່າຄົນທີ່ຊື້ນັ້ນນະ ມັນບໍ່ແມ່ນວ່າມາເຄມາຄາເນາະ. ສາມອັນດັບທີ່ຊື້ເດີ ອັນດັບໜຶ່ງຄືປະເທດຈີນ, ອັນດັບສອງປະເທດອິນເດຍ, ອັນດັບສາມຣັດເຊຍ. ແລ້ວເຈົ້າລອງຄິດເບິ່ງ ຈີນຕອນນີ້ເນາະ ທຸກຄົນຍັງຄິດວ່າອາເມລິກາຄືເປັນມະຫາອຳນາດອັນດັບໜຶ່ງໃນໂລກຢູ່ໃດ ແຕ່ທີ່ຈິງແລ້ວ ມະຫາອຳນາດອັນດັບໜຶ່ງຂອງໂລກທີ່ຈິງເດີ ທາງດ້ານເສດຖະກິດແມ່ນປະເທດຈີນ, ທາງດ້ານການທະຫານແມ່ນຣັດເຊຍເນາະ. ແຕ່ອິນເດຍກໍເປັນທີສອງຕາມມາຈາກຈີນ. ກຳລັງຕາມມາຕິກໆໆຢູ່ເດ້. ແລ້ວເຂົາຊື້ແຕ່ລະເທື່ອນະ ບໍ່ໄດ້ວ່າບາດຄືເຮົາໃດ໋. ເທົ່າໃດ? 100 ໂຕນ 200 ໂຕນ ເຂົາຊື້ແຕ່ລະເທື່ອແນ່ ເຮົາຊິສູ້ໄຫວບໍ່ເນາະ? ສິ່ງທີ່ຊາວກະເສດຕະກອນຂອງເຮົານີ້ ແຕ່ເຈົ້າຢ່າລືມເດີວ່າເນາະ ນັບຕັ້ງແຕ່ປີ 2025 ຫາປີ 2030 ເນາະ ສິ່ງທີ່ວ່າມີລາຄາແພງທີ່ສຸດແມ່ນຄຳເນາະ. ຕາມມາດ້ວຍອັນດັບສອງແມ່ນອາຫານ ແລະ ອັນດັບສາມແມ່ນທີ່ດິນ. ສະນັ້ນເຮົາຊາວກະເສດຕະກອນເນາະ ເຮົາມີທີ່ດິນຢູ່ແລ້ວແມ່ນບໍ່? ນີ້ຄືຂໍ້ໜຶ່ງເນາະ. ຂໍ້ສອງຄືອາຫານ ແນ ອາຫານເຮົາກໍມີທີ່ດິນແລ້ວເດ້ ເຮົາກໍສາມາດຜະລິດອາຫານໄດ້ເນາະ. ສະນັ້ນຜູ້ໃດທີ່ວ່າເປັນກະເສດຕະກອນເດີ ນັບຕັ້ງແຕ່ປີ 2025 ນີ້ໄປແມ່ນຫ້າມບໍ່ໃຫ້ຂາຍດິນເດັດຂາດ. ຊິຈຳເປັນແນວໃດກໍຢ່າ ມີບັນຫາແນວໃດກໍຢ່າ ບໍ່ໃຫ້ຂາຍດິນເນາະ ເພາະວ່າອາຫານກັບດິນຈະເປັນທີ່ວ່າ ຂອງທີ່ວ່າມີຄວາມສຳຄັນທີ່ສຸດ ຮອງຈາກຄຳມາວ່າຊັ້ນຊະຫັ້ນນະ. ເພາະວ່າເຮົາຈະໄປຫຼິ້ນຕະຫຼາດທອງຄຳນີ້ ເຮົາຫຼິ້ນບໍ່ໄຫວແລ້ວ ເພາະວ່າຄົນທີ່ຊື້ມັນບໍ່ແມ່ນວ່າປະຊາຊົນຄົນທຳມະດາທົ່ວໄປເຈົ້າຂ້ອຍເນາະ. ມັນລະດັບລັດຖະບານເນາະ ຄົນທີ່ຊື້ທອງຄຳນັ້ນນະ. ແລະ ເໝືອງທອງຄຳຕອນນີ້ນີ້ເນາະ ບໍລິສັດທີ່ວ່າຂຸດຄົ້ນນັ້ນນະ ສ່ວນຫຼາຍກໍເປັນບໍລິສັດຂອງຈີນ ທີ່ວ່າຍັງດຳເນີນການຜະລິດຢູ່ທົ່ວໂລກຕອນນີ້ ແລະ ຄົນທີ່ຊື້ອັນດັບໜຶ່ງກໍຄືຈີນ. ແລ້ວເໝືອງນັ້ນມັນຊິຂາຍໃຫ້ເຈົ້າບໍ່? ແນ່. ເຈົ້າຢາກຮູ້ວ່າທອງຄຳໄລຍະ 6 ເດືອນຂ້າງໜ້າ ຫຼືວ່າປີຂ້າງໜ້າເນາະ ເຈົ້າກໍໄປເບິ່ງຢູ່ທີ່ Goldman Sachs ບໍ ຫຼືວ່າ Gold Future ບໍ ທີ່ວ່າສັນຍາຊື້ທອງຄຳລ່ວງໜ້າຫັ້ນ. ແລ້ວກໍຕອນນີ້ເນາະ ຕະຫຼາດໃໝ່ກໍຄືເຊັນປີເຕີສເບີກຂອງອັນຣັດເຊຍນັ້ນນີ້ ເຈົ້າກໍໄປເບິ່ງຢູ່ນັ້ນ ເບິ່ງສັນຍາຊື້ທອງຄຳຫັ້ນກໍຮູ້ເລີຍ ວ່າຕໍ່ໜ້ານີ້ລາຄາຄຳມັນຊິເປັນແນວໃດຫັ້ນນະ. ແຕ່ວ່າຂ້ອຍຢາກບອກໃຫ້ຮູ້ກໍຄືວ່າ ພາວະສີຈິ້ນຜິງຊັອກນີ້ນະ ມັນອັນຕະລາຍກວ່ານິກສັນຊັອກຫັ້ນ ດີບໍ່ດີຫັ້ນມັນເປັນ 10 ເທົ່າເນາະ ເພາະວ່າມັນບໍ່ໄດ້ມາແຕ່ຢ່າງດຽວໃດ ມັນມາທຸກຢ່າງພ້ອມໆກັນເລີຍເນາະ. ຄືດັ່ງທີ່ເຮົາເຈີຢູ່ຕອນນີ້ນີ້ເນາະ ຄືປະເທດໄທລະເຂົາເອີ້ນວ່າພາວະຕົ້ມກົບ ຄືປະເທດໄທເນາະ. ແຕ່ວ່າປະເທດເຮົາຊິ ຄົນລາວເຮົາຊິ ໂອ້ ຍັງສະບາຍ ບໍ່ມີໃຜສົນ ບໍ່ມີໃຜຮູ້ຫຍັງດອກເນາະ. ອັນທີ່ຈິງຕອນນີ້ນີ້ນະ ຖ້າທຽບໃສ່ອັນ ໃນວັນທີ່ວ່າເຢຍລະມັນປະກາດຍຶດໂປແລນຫັ້ນນະ ກໍສະພາບເສດຖະກິດແບບນີ້. ຖ້າເຮົາໄປສຶກສາເບິ່ງປະຫວັດສາດ ຫຼືວ່າລົງເລິກໆນະ ນີ້ແຫຼະ ໃນວັນທີ່ວ່າສົງຄາມໂລກຄັ້ງທີສອງເກີດຂຶ້ນນະ ຄົນກໍຍັງໃຊ້ຊີວິດປົກກະຕິ ກິນຢູ່ເຮຮາມ່ວນຊື່ນລື່ນເລີງຫຸມເພິ່ມຢູ່ແນວນີ້ນີ້ລະ ແມ່ນບໍ່? ຈົນວ່າເຂົາໜັກໆແທ້ໆພຸ້ນລະ ຈົນວ່າເຂົາເລີ່ມບຸກຝຣັ່ງເສດບໍ ຫຼືວ່າບຸກສະຫະພາບໂຊວຽດພຸ້ນແຫຼະ ທຸກຄົນທົ່ວໂລກຈຶ່ງພາກັນຕື່ນຕະໜົກວ່າ ໂອ້ ເຢຍລະມັນອັນຕະລາຍນະເດີ ວ່າຊີ້ເນາະ. ກວ່າບໍ່ຮູ້ນະ ນັ້ນມັນຮຽບຮ້ອຍແລ້ວ ເຮົາລະບໍ່ທັນແລ້ວ. ສະນັ້ນເຮົາເວົ້າໃນນາມໃນອັນນັ້ນເດີ ຊາວກະເສດຕະກອນ ຫຼືວ່າຊາວສວນເດີເນາະ ນັບຕັ້ງແຕ່ນີ້ຕໍ່ໄປ ເຮົາຕ້ອງປູກຫຼາຍຢ່າງຂຶ້ນ ລ້ຽງຫຼາຍຢ່າງຂຶ້ນເນາະ. ດັ່ງທີ່ວ່າອາຈານໜຶ່ງທີ່ວ່າເປັນຄົນໄທລາວບອກວ່າ ເຈົ້າຕ້ອງປູກຢ່າງໜ້ອຍ 50 ຊະນິດຂຶ້ນໄປ ຢູ່ໃນພື້ນທີ່ບໍ່ໃຫ້ເກີນ 1 ໄຮ່ເນາະ ທີ່ວ່າເຂົາເຈົ້ານິຍົມກັນທຸກມື້ນີ້ເນາະ ເອີ້ນວ່າກະເສດປະສົມປະສານນັ້ນນະ. ເພື່ອຫຍັງ? ເພື່ອວ່າເຮົາມີກິນໃນມື້ທີ່ວ່າເງິນເປັນກະດາດເຊັດກົ້ນ ແລະ ເຮົາຍັງມີອາຫານຂອງເຮົາຫັ້ນກິນ. ເພາະວ່າຄຳແນວໃດເຮົາກໍໄປສູ້ເຂົາບໍ່ໄດ້ແນວໃດເດ້ ຄຳນະ. ສິ່ງທີ່ວ່າເຮົາຍັງສູ້ໄດ້ຕອນນີ້ກໍຄືວ່ານີ້ລະເນາະ ກະເສດປະສົມປະສານນີ້ກັບທີ່ດິນນີ້ລະ. ຕອນນີ້ຖ້າມີເງິນນະໄປຊື້ດິນໂລດ ມີເງິນນະ ຢ່າໄປຊື້ຄຳນະ ເພາະຄົນລາວເຮົາສູ້ເຂົາບໍ່ໄຫວແລ້ວ. ຕາມທີ່ຂ້ອຍຮູ້ມາເນາະ ນັບຕັ້ງແຕ່ປະມານວັນທີ 10 ເທົ່າໃດ 12 13 ບໍ ຫຼືວ່າ 14 15 ນີ້ແຫຼະ ຮ້ານຄຳປະກາດແລ້ວເດ້ ຈຳກັດແລ້ວເດ້ ວ່າໃຫ້ຊື້ໄດ້ສູງສຸດແຕ່ສ່ຳນີ້ ນີ້ເດ້. ເພາະວ່າຫຍັງ? ເພາະ າະວ່າຮ້ານຄຳຫັ້ນເນາະ ເຂົາຊື້ຕໍ່ມາຢູ່ຕະຫຼາດໂລກມາຂາຍຕໍ່ໃຫ້ເຮົາຊື່ໆເດ້ເນາະ ເຂົາບໍ່ໄດ້ຊື້ມາຈາກທີ່ວ່າຜູ້ທີ່ວ່າຂຸດຄົ້ນມາເດ້. ນີ້ ຜູ້ຂຸດຄົ້ນເຂົາພັດຊື້ມາ ເອົາມາຂາຍ ພັດຂາຍໃຫ້ທະນາຄານກາງເລີຍເນາະ ຂາຍໃຫ້ລັດຖະບານເລີຍ. ແລ້ວບັດນີ້ເນາະ ສະແດງວ່າຄຳທີ່ວ່າຍັງເຫຼືອຢູ່ຕອນນີ້ ກໍຄືການໝູນວຽນຂອງປະຊາຊົນຊື່ໆເດ້. ຄຳທີ່ວ່າຍັງເຫຼືອຕອນນີ້ເນາະ ກໍຄືວ່າມື້ນີ້ເຈົ້າເອົາໄປຂາຍ ຂ້ອຍໄປຊື້ ຂ້ອຍເອົາໄປຂາຍ ເຈົ້າໄປຊື້ ມັນຍັງມີແຕ່ເທົ່ານີ້. ແຕ່ວ່າປີ 2030 ແມ່ນເຈົ້າຢາກຊື້ ເຈົ້າມີເງິນເທົ່າໃດ ເຈົ້າກໍບໍ່ສາມາດຊື້ໃຫ້ແລ້ວ. ບໍ່ມີໃຜເອົາມາຂາຍໃຫ້ເຈົ້າໄດ້ລະ ບໍ່ເກີນປີ 2030 ເນາະ. ສາເຫດໂຕຫຼັກໆຂອງມັນເດີ ທີ່ວ່າເຮັດໃຫ້ຄຳຂຶ້ນເດີເນາະ ແມ່ນວ່າຕອນນີ້ເນາະ ສະຫະລັດຍັງມີແຕ່ສອງຢ່າງເທົ່ານັ້ນທີ່ຈີນຍັງແຊງບໍ່ໄດ້. ຢ່າງທີໜຶ່ງກໍຄື AI ແລະ ຢ່າງທີສອງກໍຄືດອລາເນາະ. ດອລານີ້ຄືສຳຄັນທີ່ສຸດ ຖ້າຈີນຈະເປັນມະຫາອຳນາດອັນດັບໜຶ່ງຂອງໂລກ ຈີນຕ້ອງລົ້ມດອລານີ້ໃຫ້ໄດ້ສາກ່ອນເນາະ. ທຸກຄົນບໍ່ມີໃຜຮູ້ ຜູ້ຄົນຮູ້ແຕ່ວ່າດອລາກໍເປັນເງິນສະກຸນຫຼັກຂອງໂລກ ແຕ່ທີ່ຈິງດອລາມັນຄືດົມທີ່ວ່າໃຫຍ່ທີ່ສຸດຂອງໂລກ ທີ່ວ່າກວມເອົາທຸກຄົນຢູ່ໃນໂລກນີ້. ມັນດູດເງິນຂອງຄົນທົ່ວໂລກນີ້ເຂົ້າໄປໃນສະຫະລັດອາເມລິກາໂດຍອັດຕະໂນມັດ. ມັນເປັນແນວໃດ ມັນຈຶ່ງວ່າດູດເງິນຂອງເຮົາໄປອັດຕະໂນມັດ ໂດຍທີ່ວ່າມັນບໍ່ໄດ້ເອົາປືນມາຈີ້ມາຍິງເຮົາ ເອົາລະເບີດມາຖິ້ມໃສ່ເຮົາຄືແຕ່ກີ້ແລ້ວເນາະ. ມັນເອົາເງິນນີ້ມາກວມໃສ່ເຮົາ ແລ້ວກໍແລ້ວ ເຮົາກໍຈົບ. ທຸກມື້ນີ້ເຮົາກໍໄປເປັນຂີ້ຂ້າຫາເງິນເຮັດວຽກໄດ້ແລ້ວ ມັນກໍມາລອຍເອົາເງິນຂອງເຮົາຢູ່ຕອນທີ່ວ່າເຮົານອນຫຼັບຫັ້ນ. ແນວໃດຈະວ່າມັນມາລອຍເອົາເງິນຂອງເຮົາ ເງິນທັງໆທີ່ວ່າເຮົາໄປຫາມາໄດ້ມື້ລະລ້ານ ກໍຍັງລ້ານໜຶ່ງຢູ່ໃນກະເປົາຂອງເຮົາ. ແນວເງິນເຟີ້ນີ້ລະ ອັນເງິນເຟີ້ນີ້ລະ ຄືມັນລອຍເອົາເງິນເຮົາໄປນະ. ອັນນີ້ອັນໜຶ່ງ ອັນສອງກໍອັດຕາແລກປ່ຽນ ອັນນີ້ແຫຼະ ອັນອັດຕາແລກປ່ຽນນີ້ແຫຼະ ອັນສະຫະລັດທີ່ວ່າຂະໂມຍເງິນທຸກຄົນໃນທົ່ວໂລກນີ້ນະ. ແລະ ສິ່ງນີ້ນີ້ ຄືສິ່ງທີ່ຈີນພະຍາຍາມທີ່ຈະແຊງສະຫະລັດ ພະຍາຍາມທີ່ຈະລົ້ມດອນລາເນາະ. ໝາຍຄວາມວ່າດອນລາລົ້ມມື້ໃດລະແມ່ນວ່າ ປະທານາທິບໍດີ ສີຈິ້ນຜິງ ປະກາດເລີຍວ່າ ຕອນນີ້ປະເທດຈີນເປັນມະຫາອັນດັບໜຶ່ງຂອງໂລກເລີຍເນາະ. AI ຕອນນີ້ນີ້ຖືວ່າຈໍ່ຄໍຫອຍແບບວ່າຈຳໆແລ້ວ ເລີ່ມຫັດເຂົ້າ ຫັດເຂົ້າແລ້ວ AI ຕອນນີ້ເນາະ. ເມື່ອເຮົາທຽບລະຫວ່າງຢູ່ສະຫະລັດກັບຢູ່ຈີນນີ້ ໂອ້ ຖືວ່າຈີນຈໍ່ຄໍຫອຍແລ້ວ. ເພາະວ່າຫຍັງ? ເພາະວ່າສະຫະລັດບໍ່ໄດ້ຄົ້ນຄວ້າ ຫຼືວ່າວິໄຈອັນໃດມາທັງນັ້ນເນາະ. ເອົາມູນມໍລະດົກທີ່ວ່າອັນນິໂຄລາ ເທສລາຫັ້ນສຶກສາມາຫັ້ນ. ເພາະວ່າຫຍັງ? ຫຼັງຈາກທີ່ວ່ານິໂຄລາ ເທສລາເສຍຊີວິດແລ້ວ ສະຫະລັດບຸກເຂົ້າໄປ ແລ້ວກໍຍຶດທຸກຢ່າງຂອງເທສລາເລີຍເນາະ. ແລ້ວເຂົາກໍເອົາຕົວນັ້ນນັ້ນຄ່ອຍອອກມານຳໃຊ້ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍເນາະ. ແຕ່ວ່າອັນນັ້ນຫັ້ນໝົດລະ ຕອນນີ້ນີ້ເນາະ. ເພາະວ່າເທສລາກໍຕາຍໄປຈັກເທົ່າໃດປີແລ້ວເນາະ. ແມ່ນບໍ່? ມັນມີຜູ້ສຶກສາຄົ້ນຄວ້າແລ້ວ. ຕອນນີ້ຈີນກັບຣັດເຊຍພັດຄົ້ນຄວ້າຂຶ້ນມາ ໃກ້ແລ້ວກັບອັນເທສລາຄົ້ນຄວ້າມາໄວ້ຫັ້ນນະ ແລ້ວມັນເຮັດໃຫ້ ເອົາງ່າຍໆ ກໍຄືວ່າສະຫະລັດມີແຕ່ຢ່າງດຽວຕອນນີ້ນະເນາະ ຖ້າຢາກເປັນມະຫາອຳນາດອັນດັບໜຶ່ງຢູ່ຄືເກົ່າ ແມ່ນຕ້ອງຢືນຢັດໃຫ້ດອນລານີ້ຍັງເປັນສະກຸນຫຼັກຂອງໂລກໃຫ້ໄດ້ ຖ້າບໍ່ຊັ້ນນີ້ຖືວ່າຈົບເນາະ.